ວັດລາວເທບນິມິດ ຫຼືວ່າວັດຊິກິນໍ ຂໍຊວນເຊີນຊາວພຸດທະບໍລິສັດທັງຫຼາຍ ຢູ່ພາຍໃນ ແລະ ຢູ່ຕ່າງປະເທດ ມາຮ່ວມງານບຸນສະເຫຼີມສະຫຼອງບຸນປີໃໝ່ລາວນຳກັນ ເພື່ອພົບປະສັງສັນ ສະແດງປະເພນີວັດທະນະທຳອັນດີງາມ ແລະ ຄວາມມ່ວນຊື່ນຕາມປະເພນີທີ່ເຮົາໄດ້ຈັດມາທຸກໆປີ. ງານຂອງເຮົາຈະໃກ້ຈະມາຮອດແລ້ວເດີ້ ເຫຼືອອີກປະມານ 2 ເດືອນເທົ່ານັ້ນ. ງານຈະໄດ້ຈັດຂຶ້ນໃນວັນທີ 25 26 27 ເດືອນເອໂປ 2025 ຫຼືວ່າ 2568. ວັນທີ 25 ຈະໄດ້ພົບປະກັບພໍ່ຄ້າຊາວຂາຍຫຼາຍກວ່າ 80 ຮ້ານ. ໃນເວລາຕອນແລງ 5 ໂມງ PM ເປັນຕົ້ນໄປ ຈະໄດ້ພົບປະກັບຄວາມມ່ວນຊື່ນທີ່ຫາໃສບໍ່ໄດ້ອີກແລ້ວ ກັບວົງດົນຕີທີ່ມີຊື່ສຽງທີ່ເຮົາໄດ້ເຊີນມາຈາກຫຼາຍໆບ່ອນຫຼາຍໆທີ່ ໄດ້ມາສະແດງໃຫ້ເຮົາໄດ້ມ່ວນຊື່ນນຳກັນ. ໃນວັນທີ 26 ເວລາ 10 ໂມງ AM ຈະມີພິທີຕັກບາດຖວາຍສັງຄະທານແດ່ພະສົງໝູ່ໃຫຍ່. ໃນເວລາ 6 ໂມງ PM ຈະມີພິທີປະກວດນາງສັງຂານ, ຮັບຊົມການສະແດງບົດຟ້ອນໃນຊຸດລາວຂອງນ້ອງໆນາງສັງຂານ ແລະ ມ່ວນຊື່ນກັບວົງດົນຕີທີ່ຈະສ້າງຄວາມມ່ວນຊື່ນເຕັມຮູບແບບ. ໃນວັນທີ 27 ເວລາ ໂມງ AM ນາງສັງຂານທັງເຈັດຈະໄດ້ມີພິທີໃສ່ບາດໃຫ້ແດ່ຄະນະສົງ. ຫຼັງຈາກນັ້ນເຮົາຈະໄດ້ມີພິທີແຫ່ນາງສັງຂານລູກສາວຂອງກະບິນລະພົມທັງເຈັດ ແຫ່ອ້ອມໝູ່ບ້ານ. ໃຊ້ເວລາໃນການແຫ່ປະມານ 2 ຫາ 3 ຊົ່ວໂມງດ້ວຍກັນ. ມີສະມາຄົມຕ່າງໆທີ່ຢູ່ພາຍໃນລັດເທັກຊັສ ຫຼືວ່າມາຈາກຕ່າງເມືອງຕ່າງລັດທີ່ເຂົ້າຮ່ວມຫຼາຍກວ່າ 20 ສະມາຄົມ. ວັດລາວສະກິນໍ ຂໍຊວນເຊີນອອກຕົນຍາດໂຍມຊາວພຸດ ບໍ່ວ່າຈະຢູ່ໃນເມືອງເທັກຊັສ, ລັດເທັກຊັສ ຫຼືວ່າຕ່າງເມືອງຕ່າງລັດ ຫຼືວ່າຢູ່ຕ່າງປະເທດທີ່ໄດ້ເຫັນຄລິບນີ້ແລ້ວ ຢາກມາຮ່ວມມ່ວນຊື່ນກັບພວກເຮົາເນາະ ຢູ່ທີ່ວັດລາວສະກິນໍ ຫຼືວ່າພວກເຮົາຍິນດີຕ້ອນຮັບທຸກຄົນທຸກທ່ານທີ່ຈະມາຮ່ວມມ່ວນ